ໃນວັນທີ 20 ຕຸລາ 2025 ໄດ້ມີພິທີເປີດບັ້ນໂຄສະນາ ແລະ ດຳເນີນຂະບວນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ໂດຍການເຂົ້າຮ່ວມຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ຮອງຫົວໜ້າຄະນະຊີ້ນຳລະດັບຊາດ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ມີທ່ານ ປອ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ທ່ານນາງ ເພັດສະໝອນ ສອນ ຫົວໜ້າສູນສະຖິຕິແຫ່ງຊາດ, ທ່ານ ບັກຕິຍໍ ຄາດີລອບ ຜູ້ຕາງໜ້າອົງການສະຫະປະຊາຊາດ ກອງທຶນສຳລັບປະຊາກອນ ແລະ ທ່ານ ບັກຄໍເດຍ ເບີຄານອບ ຜູ້ປະສານງານອົງການສະຫະປະຊາຊາດປະຈຳ ສປປ ລາວ. ໂອກາດນີ້ ທ່ານ ສັນຕິພາບ ພົມວິຫານ ໄດ້ມີຄຳເຫັນຕໍ່ພິທີຄັ້ງນີ້ວ່າ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ເປັນຂີດໝາຍປະຫວັດສາດຂອງຊາດ ແລະ ເປັນວຽກບຸລິມະສິດໜຶ່ງຂອງລັດຖະບານ, ຊຶ່ງມາຮອດປັດຈຸບັນ ການສຳຫຼວດດັ່ງກ່າວແມ່ນໄດ້ຫຍັບຈໍ້ເຂົ້າມາເຕັມທີ່ແລ້ວ, ໂດຍປະຕິບັດຕາມຂໍ້ຕົກລົງເຫັນດີໃນກອງປະຊຸມຄະນະຊີ້ນຳລະດັບຊາດ ແລະ ຄະນະຊີ້ນຳຂັ້ນແຂວງ ຄັ້ງວັນທີ 6 ສິງຫາ 2025. ພວກເຮົາຈະໄດ້ດຳເນີນການຝຶກອົບຮົມນັກກວດກາ ແລະ ນັກເດີນສຳຫຼວດໃນວັນທີ 20 ຫາວັນທີ 30 ຕຸລາ 2025 ແລະ ດຳເນີນການເກັບຂໍ້ມູນພາກສະໜາມເອກະພາບໃນຂອບເຂດທົ່ວປະເທດໃນວັນທີ 3 ພະຈິກ ຫາວັນທີ 28 ທັນວາ 2025. ມາຮອດປັດຈຸບັນ ຖືວ່າພວກເຮົາໄດ້ມີຄວາມພ້ອມທາງດ້ານບຸກຄະລາກອນ ເພື່ອເຂົ້າຮ່ວມຝຶກອົບຮົມເປັນຄູຝຶກ, ນັກກວດກາ, ນັກເດີນສຳຫຼວດ ແລະ ໃນການລົງເກັບກຳຂໍ້ມູນພາກສະໜາມແລ້ວ. ສະນັ້ນ ຮັບປະກັນເພື່ອໃຫ້ປະຊາຊົນລາວບັນດາເຜົ່າທຸກຊັ້ນຄົນທົ່ວສັງຄົມໄດ້ຮັບຮູ້ເຂົ້າໃຈ ແລະ ໃຫ້ການຮ່ວມມືປະກອບສ່ວນເຂົ້າໃນການຈັດຕັ້ງປະຕິບັດການສຳຫຼວດໃນຄັ້ງນີ້ຢ່າງກວ້າງຂວາງ ແລະ ທົ່ວເຖິງ. ພວກເຮົາຈຶ່ງພ້ອມກັນໂຮມຊຸມນຸມໃນມື້ນີ້ ເພື່ອປະກາດບັ້ນໂຄສະນາການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຢ່າງເປັນທາງການ. ໃນນາມຮອງຫົວໜ້າຄະນະຊີ້ນຳລະດັບຊາດ ຕາງໜ້າໃຫ້ລັດຖະບານ ຂໍຮຽກຮ້ອງມາຍັງທຸກພາກສ່ວນ, ອົງການຈັດຕັ້ງພາກລັດ, ພາກເອກະຊົນ, ອຳນາດການປົກຄອງທ້ອງຖິ່ນ ແລະ ທຸກພາກສ່ວນໃນສັງຄົມ ຈົ່ງເປັນເຈົ້າການຮ່ວມແຮງຮ່ວມໃຈ ສະໜັບສະໜູນຢ່າງຕັ້ງໜ້າ ເພື່ອເຮັດໃຫ້ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ໄດ້ຮັບຜົນສຳເລັດຕາມວັດຖຸປະສົງ ແລະ ລະດັບຄາດໝາຍ. ຫ້ອງການສຳຫຼວດແຕ່ລະຂັ້ນນຳເອົາເນື້ອໃນສິ່ງໂຄສະນາຕ່າງໆ ທີ່ທ່ານຫົວໜ້າສູນສະຖິຕິແຫ່ງຊາດ, ຄະນະຊີ້ນຳລະດັບຊາດ, ຜູ້ປະຈຳການຈະນຳສະເໜີຕໍ່ກອງປະຊຸມ ເປັນຕົ້ນແມ່ນ ປ້າຍໂຄສະນາໄປຕິດຕັ້ງຕາມຖະໜົນຫົນທາງຢູ່ນະຄອນຫຼວງວຽງຈັນ, ບັນດາເທດສະບານແຂວງ, ເມືອງ ແລະ ສະຖານທີ່ຕ່າງໆໃນຂອບເຂດທົ່ວປະເທດ, ນຳເອົາສື່ໂຄສະນາອອກໂທລະພາບ, ອອກກະຈາຍສຽງວິທະຍຸ, ອອກກະຈາຍສຽງຜ່ານໂທລະໂຄ່ງ, ອອກຂໍ້ຄວາມສັ້ນຜ່ານໂທລະສັບມືຖື ແລະ ຮູບແບບການໂຄສະນາຕ່າງໆ ໃຫ້ສັງຄົມຮັບຮູ້ ແລະ ເຂົ້າໃຈຢ່າງທົ່ວເຖິງກັນ.